ທ່ານຜູ້ຊົມທີ່ເຄົາລົບ, ຕະຫຼອດໄລຍະ 1 ປີທີ່ຜ່ານມາ, ໂຮງໝໍມິດຕະພາບໄດ້ໃຫ້ບໍລິການໃນການກວດ ແລະ ປິ່ນປົວຄົນເຈັບໄດ້ຈຳນວນ 200,000 ກວ່າເທື່ອຄົນ, ໂດຍໄດ້ເນັ້ນໃນການເອົາໃຈໃສ່ປະຕິບັດຕາມນະໂຍບາຍ 5 ດີ 1 ພໍໃຈ. ໃນຕອນບ່າຍຂອງວັນທີ 12 ມີນາ 2026 ທີ່ໂຮງໝໍມິດຕະພາບ ໄດ້ມີພິທີສະຫຼຸບການຈັດຕັ້ງປະຕິບັດແຜນພັດທະນາໂຮງໝໍປະຈຳປີ 2025 ແລະ ຜ່ານທິດທາງແຜນການໃນປີ 2026 ໂດຍການເຂົ້າຮ່ວມຂອງທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ, ໂດຍມີບັນດາຄະນະກົມ, ຄະນະອຳນວຍການ, ຄະນະສູນ, ພະນັກງານ, ແພດໝໍ ແລະ ວິຊາການພາຍໃນໂຮງໝໍເຂົ້າຮ່ວມ. ໃນພິທີ, ດຣ ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ ໄດ້ຂຶ້ນລາຍງານການເຄື່ອນໄຫວວຽກງານຂອງໂຮງໝໍມິດຕະພາບ ຕະຫຼອດໄລຍະ 1 ປີທີ່ຜ່ານມາ, ເຊິ່ງຄະນະນຳໄດ້ນຳພາພະນັກງານປະຕິບັດຕາມວິໄສທັດຂອງໂຮງໝໍ ແລະ ໄດ້ພ້ອມກັນປະຕິບັດໜ້າທີ່ການເມືອງ ແລະ ໜ້າທີ່ວິຊາສະເພາະຂອງຕົນເອງ ຕາມການມອບໝາຍຢ່າງມີຜົນສຳເລັດ. ດ້ານວິຊາການສາມາດກວດ ແລະ ປິ່ນປົວຄົນເຈັບຢູ່ຫ້ອງກວດເຂດນອກໄດ້ 200,000 ກວ່າເທື່ອຄົນ, ຍິງ 100,000 ກວ່າເທື່ອຄົນ. ໃນນັ້ນກວດເຂດນອກໂຮງໝໍພາກຂະຫຍາຍໄດ້ 70,000 ກວ່າເທື່ອຄົນ, ຍິງ 40,000 ກວ່າເທື່ອຄົນ, ຮັບຄົນເຈັບສຸກເສີນ 50,000 ກວ່າເທື່ອຄົນ, ຍິງ 20,000 ກວ່າເທື່ອຄົນ, ອຸບັດຕິເຫດຕາມທ້ອງຖະໜົນເຂົ້າມາສຸກເສີນ 10,000 ກວ່າກໍລະນີ, ຍິງ 4,000 ກວ່າກໍລະນີ, ຮັບຄົນເຈັບເຂດນອກ 20,000 ກວ່າເທື່ອຄົນ, ຍິງ 10,000 ກວ່າເທື່ອຄົນ, ອັດຕາການໝູນໃຊ້ຕຽງ 60.31 ສ່ວນຮ້ອຍ, ເດັກເກີດໃໝ່ເກືອບ 2,000 ຄົນ, ຍິງ 1,000 ກວ່າຄົນ, ຜ່າຕັດທັງໝົດ 9,000 ກວ່າກໍລະນີ, ຟອກໄຂຫຼັງ 8,000 ກວ່າເທື່ອຄົນ, ຄົນເຈັບສາຍແສງປິ່ນປົວມະເຮັງເກືອບ 8,000 ກວ່າເທື່ອຄົນ. ວຽກງານປະກັນສຸຂະພາບ ມີຜູ້ປະກັນຕົນມາຮັບປະກັນບໍລິການ 90,000 ກວ່າເທື່ອຄົນ ແລະ ໄດ້ຮັບນະໂຍບາຍການປິ່ນປົວໂດຍບໍ່ໄດ້ເສຍຄ່າແກ່ຜູ້ທຸກຍາກອະນາຖາ, ນັກບວດ, ນັກຮຽນ, ນັກສຶກສາ ແລະ ນະໂຍບາຍຫຼຸດຄ່າຟອກເລືອດໃຫ້ກັບຄົນເຈັບຜູ້ທຸກຍາກ, ເຊິ່ງລວມນະໂຍບາຍທັງໝົດແມ່ນ 300 ກວ່າເທື່ອຄົນ, ເປັນເງິນ 300 ກວ່າລ້ານກີບ. ໃນນັ້ນ, ຄົນເຈັບທຸກຍາກອະນາຖາແມ່ນມີ 45 ຄົນ, ເປັນເງິນ 100 ກວ່າລ້ານກີບ. ນອກຈາກນັ້ນ, ທາງໂຮງໝໍຍັງໄດ້ເຮັດໜ້າທີ່ໃນການໂຄສະນາສຸຂະສຶກສາໂພຊະນາການ ໃນການກວດສຸຂະພາບໃຫ້ແກ່ແມ່ ແລະ ເດັກ, ສັກຢາກັນພະຍາດ, ສິດສອນນັກຮຽນ, ນັກສຶກສາແພດພະຍາບານ, ບຳລຸງສ້າງພະນັກງານ, ຄົ້ນຄວ້າວິທະຍາສາດ ແລະ ພົວພັນຮ່ວມມືດ້ານວິຊາການກັບຄະນະແພດຈາກຕ່າງປະເທດ ເພື່ອພັດທະນາໂຮງໝໍ ແລະ ໄດ້ຖືເອົາວຽກງານສຳຄັນ ແລະ ສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານ ໃຫ້ມີຈັນຍາບັນແພດ, ຈັນຍາບັນພະນັກງານ, ໄດ້ປຸກລະດົມຂະບວນການແຂ່ງຂັນຮັກຊາດ ແລະ ພັດທະນາປະຕິບັດວິໄສທັດຂອງໂຮງໝໍ ແລະ ໄດ້ປະເມີນການຈັດຕັ້ງປະຕິບັດນະໂຍບາຍ 5 ດີ 1 ພໍໃຈ ຂອງກະຊວງສາທາລະນະສຸກວາງອອກເຂົ້າໃນວຽກງານຕົວຈິງ. ພ້ອມກັນນີ້, ໃນກອງປະຊຸມຍັງໄດ້ຜ່ານແຜນການປະຈຳປີ 2026 ໂດຍໄດ້ເນັ້ນການສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານ, ເອົາໃຈໃສ່ວຽກງານການສຶກສາວິຊາສະເພາະ, ວຽກງານພົວພັນຕ່າງປະເທດ ແລະ ອື່ນໆ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານໃນປີ 2026 ນີ້ປະສົບຜົນສຳເລັດຕາມທິດທາງແຜນການທີ່ກຳນົດໄວ້.